ສະບາຍດີວັນພຸດພີ່ນ້ອງເບິດທຸກຄົນ, ຫວັງວ່າພີ່ນ້ອງທຸກຄົນຈະສະບາຍດີ ແລະ ເຕີບໂຕໃນສາຍສຳພັນຂອງພີ່ນ້ອງກັບພະເຈົ້າໃນທຸກໆມື້. ແລະ ໃນມື້ນີ້ພີ່ນ້ອງເຮົາກັບມາເຂົ້າມາສູ່ໃນກິດຈະການຄືເກົ່າເນາະ, ບົດທີ 12 ຂໍ້ທີ 6 ຫາຂໍ້ທີ 19 ແມ່ນເປັນການທີ່ພະເຈົ້າໄດ້ຊ່ວຍເຫຼືອເຮົາ ໂດຍລິດອຳນາດຂອງພະອົງ ແລະ ໃນທາງຂອງພະອົງເອງ. ເຊິ່ງຢູ່ໃນນີ້ເນາະ ເຮົາມີທັງເບິດ 19 ຂໍ້, ແຕ່ກ່ອນທີ່ເຮົາຈະລົງເລິກໃນພະຄຳ, ເຮົາຈະເລີ່ມຕົ້ນດ້ວຍການອະທິຖານ. ພະເຈົ້າ ຂໍພະອົງເປີດຕາໃຈພວກລູກທຸກຄົນໃຫ້ໄດ້ຍິນຖ້ອຍຄຳຂອງພະອົງໃນມື້ນີ້ດ້ວຍ. ອະທິຖານໃນນາມຍິ່ງໃຫຍ່ຂອງອົງພະເຢຊູຄຣິດເຈົ້າ. ເອແມນ. ຄຳຖາມກ່ອນທີ່ເຮົາຈະເຂົ້າພະຄຳຂອງເຮົາເນາະ, ພີ່ນ້ອງເຄີຍມີສະຖານະການ ຫຼື ເຫດການໃດບໍ່ ທີ່ພີ່ນ້ອງຮູ້ສຶກວ່າພະເຈົ້າຊ່ວຍເຫຼືອພີ່ນ້ອງໃນທາງທີ່ພີ່ນ້ອງບໍ່ຄາດຄິດ, ໃນທາງທີ່ພີ່ນ້ອງເບິ່ງຄືເປັນໄປບໍ່ໄດ້, ແຕ່ໃນທ້າຍທີ່ສຸດພະເຈົ້າເຮັດໃຫ້ເປັນໄປໄດ້ດ້ວຍລິດອຳນາດຂອງພະອົງເອງ? ພີ່ນ້ອງ ໃນບົດທີ 12 ຂໍ້ທີ 6 ຫາຂໍ້ທີ 19 ນີ້ ດຽວເຮົາຈະອ່ານເນາະ ຕັ້ງແຕ່ຂໍ້ທີ 6 ມາ. ໃນກາງຄືນ ກ່ອນທີ່ເຮໂຣດຈະນຳເປໂຕອອກໄປໃຫ້ປະຊາຊົນນັ້ນ, ເປໂຕກໍນອນຫຼັບຢູ່ລະຫວ່າງທະຫານຍາມສອງຄົນ ໂດຍມີໂສ້ສອງເສັ້ນລ່າມເປໂຕໄວ້ ແລະ ຕໍ່ໜ້າປະຕູຄຸກກໍມີທະຫານຍາມເຝົ້າຢູ່. ໃນທັນໃດນັ້ນກໍມີເທວະດາອົງພະຜູ້ເປັນເຈົ້າຕົນໜຶ່ງໄດ້ມາຢືນຢູ່ທີ່ນັ້ນ ແລະ ມີແສງສະຫວ່າງສ່ອງເຂົ້າໄປໃນຫ້ອງຄຸມຂັງ. ທັງເທວະດາຕົນນັ້ນຕົບຂ້າງຂອງເປໂຕ, ປຸກລາວໃຫ້ລຸກຂຶ້ນ ແລະ ເວົ້າວ່າ, ລຸກໄວໆ. ແລ້ວໂສ້ລ່າມມືຂອງເປໂຕກໍຫຼຸດອອກ. ແລ້ວເທວະດາໄດ້ບອກວ່າ, ຈົ່ງຮັດແອວ ແລະ ໃສ່ເກີບສາ. ແລະ ເປໂຕໄດ້ເຮັດຕາມເທວະດາ ແລະ ກໍບອກວ່າ, ຈົ່ງນຸ່ງເສື້ອຊັ້ນນອກຂອງເຈົ້າ ແລະ ຕາມເຮົາມາ. ເປໂຕກໍໄດ້ຕາມອອກໄປໂດຍບໍ່ຮູ້ວ່າການທີ່ເທວະດາເຮັດແບບນີ້ເປັນຄວາມຈິງຫຼືບໍ່, ແຕ່ເປໂຕຄິດວ່າຕົນເອງກຳລັງເຫັນນິມິດ. ເມື່ອເປໂຕຜ່ານທະຫານຍາມຊັ້ນທີໜຶ່ງ ແລະ ຊັ້ນທີສອງແລ້ວ, ກໍມາເຖິງປະຕູຫຼັກທີ່ເຂົ້າໄປສູ່ຕົວເມືອງ. ປະຕູນີ້ກໍໄຂເອງໃຫ້ພວກເພິ່ນຍ່າງອອກໄປ. ພວກເພິ່ນຍ່າງລົງຕາມຖະໜົນສາຍໜຶ່ງ ແລະ ທັນໃດນັ້ນເທວະດາກໍຈາກເພິ່ນໄປ. ແລ້ວເປໂຕກໍຮູ້ສຶກຕົວໂດຍຮູ້ວ່າແມ່ນຫຍັງໄດ້ເກີດຂຶ້ນກັບຕົນ. ເພິ່ນກ່າວວ່າ, ບັດນີ້ເຮົາຮູ້ແນ່ແລ້ວວ່າອົງພະຜູ້ເປັນເຈົ້າໄດ້ໃຊ້ເທວະດາຂອງພະອົງມາຊ່ວຍກອບກູ້ເອົາເຮົາໃຫ້ພົ້ນຈາກກຳມືຂອງເຮໂຣດ ແລະ ອອກຈາກການປອງຮ້າຍຂອງພວກຊາວຢິວ. ແຕ່ເຮົາຈະມາຕໍ່ອີກພາຍຫຼັງເນາະ, ຂໍ້ທີ 12 ຫາຂໍ້ທີ 16. ຄືຢູ່ໃນນີ້ພີ່ນ້ອງ, ຕັ້ງແຕ່ຂໍ້ທີ 6 ມາ ເຮົາເຫັນສະຖານະການຂອງເປໂຕເລີຍວ່າ ຖ້າເບິ່ງໃນສາຍຕາຂອງມະນຸດ ລາວຊິໜີອອກບໍ່ໄດ້. ກໍຄືຖ້າໃຫ້ພີ່ນ້ອງເບິ່ງເນາະ ໃນຂໍ້ທີ 6 ລາວມີໂສ້ລ່າມເປໂຕໄວ້ຕໍ່ໜ້າປະຕູຄຸກ, ກໍຄືໂສ້ລ່າມລາວໄວ້, ແລ້ວຢູ່ໜ້າປະຕູຄຸກກໍມີທະຫານຍາມເຝົ້າຢູ່. ຊິໃຫ້ລາວໜີໄປຈັ່ງໃດ? ເພາະວ່າຂາລາວ ຫຼື ແຂນເນາະ, ບໍ່ຮູ້ວ່າແຂນ ຫຼື ຂາ, ແຕ່ວ່າຮູ້ແຕ່ວ່າລາວມີໂສ້ລ່າມ. ເຊິ່ງນັກໂທດເນາະ ເມື່ອຖືກໂສ້ລ່າມກັບອັນໃດອັນໜຶ່ງ ແນ່ນອນວ່າຍ່າງຍ້າຍກໍຍາກ. ແລ້ວຍິ່ງໄປກວ່ານັ້ນກໍຄືທາງໜ້າປະຕູມີຄົນຍາມອີກ. ຄັນຖ້າວ່າເປໂຕຊິລັກໜີດ້ວຍກຳລັງຂອງລາວເອງ, ຈະໃຫ້ລາວລັກໜີແນວໃດ? ຄົນກໍຢູ່ຫັ້ນ, ໂສ້ກໍລ່າມລາວໄວ້. ແຕ່ໃນສະຖານະການທີ່ເບິ່ງຄືເປັນໄປບໍ່ໄດ້, ໃນທ້າຍທີ່ສຸດ ໂດຍລິດອຳນາດຂອງພະອົງ ແລະ ການຊ່ວຍເຫຼືອຂອງພະອົງກໍມາເຖິງເປໂຕ, ກໍຄືພະອົງໄດ້ໃຊ້ເທວະດາ ຜູ້ທີ່ເປັນຜູ້ສັກສິດ ແລະ ເປັນຜູ້ທີ່ພະເຈົ້າສົ່ງມາໃນການທີ່ຊ່ວຍເຫຼືອລາວ. ແລ້ວລາວກໍໄດ້ໄປຕົບຂ້າງເປໂຕ ແລະ ໃຫ້ການຊ່ວຍເຫຼືອ ໂດຍທີ່ບອກເປໂຕໃຫ້ກຽມໂຕອອກໄປ ແລະ ໄຂປະຕູອອກ. ຖ້າຈິນຕະນາການເບິ່ງເຮົາເປັນເປໂຕນະ ຕອນນັ້ນເຮົາອາດຈະມີຄຳຖາມວ່າ ໂອ້ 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 ອັນນີ້ແມ່ນຫຍັງ? ອັນນີ້ແມ່ນຫຍັງ? ເຮົາອາດຈະຢາກຮູ້ເນາະ, ອາດຈະສໍ້ຫຼາຍກວ່ານັ້ນ, ອາດຈະຖາມວ່າ ເອົ້າ ເປັນຫຍັງ? ເຈົ້າແມ່ນໃຜ? ເປັນຫຍັງຄືມາຊ່ວຍ? ລະອອກໄປໃສ? ບໍ່ຮູ້ວ່າພີ່ນ້ອງຊິເປັນບໍ່, ແຕ່ຖ້າເປັນຂ້າພະເຈົ້ານະ, ຂ້າພະເຈົ້າຈະຖາມວ່າ ເອົ້າ ແມ່ນໃຜ? ຊິໄປໃສ? ລະເຮົາຊິບໍ່ຖືກຈັບອີກຫວາ? ຄັນຖ້າໄປລະ ຖ້າພວກທະຫານຍາມເຫັນເດ ເຮົາຊິບໍ່ແມ່ນຖືກປະຫານຊີວິດພຸ້ນຫວາ? ຂ້າພະເຈົ້າບໍ່ຮູ້ເນາະວ່າພີ່ນ້ອງຈະມີການຕອບໂຕ້ແບບໃດ ຫຼື ອັນນີ້ມັນເປັນການຕອບໂຕ້ຂອງຂ້າພະເຈົ້າ, ແຕ່ເຮົາເບິ່ງຢູ່ໃນພະຄຳ ເຮົາເຫັນເລີຍວ່າເປໂຕລາວບໍ່ໄດ້ຖາມ, ລາວບໍ່ໄດ້ແບບສົງໄສຫຍັງເລີຍ, ແຕ່ວ່າລາວເຮັດຕາມເທວະດາຕົນນັ້ນທີ່ໄດ້ຊ່ວຍເຫຼືອເປໂຕ ແລະ ໄດ້ບອກເປໂຕ. ຄືໃນຂໍ້ທີ 9 ເຫັນວ່າເປໂຕກໍໄດ້ຕາມອອກໄປ ໂດຍບໍ່ຮູ້ວ່າການທີ່ເທວະດາເຮັດແບບນີ້ເປັນຄວາມຈິງຫຼືບໍ່, ແຕ່ເປໂຕຄິດວ່າຕົວເອງກຳລັງເຫັນນິມິດ. ລາວບໍ່ຮູ້ວ່າທ້າຍທີ່ສຸດລາວຈະໄປໃສ, ລາວບໍ່ຮູ້ວ່າ ລາວອອກໄປ ແລ້ວລາວຈະເຈີຫຍັງແດ່. ແຕ່ສິ່ງໜຶ່ງທີ່ລາວເຊື່ອກໍຄືລາວເຊື່ອ ແລະ ໄວ້ວາງໃຈວ່າເປັນເທວະດາທີ່ມາຈາກອົງພະຜູ້ເປັນເຈົ້າ ແລະ ຊ່ວຍເຫຼືອລາວ. ແລະ ເມື່ອລາວເຊື່ອຟັງເນາະ ເຮົາເຫັນໃນຂໍ້ທີ 11 ເຮົາເຫັນວ່າ ແລ້ວເປໂຕກໍຮູ້ສຶກຕົວໂດຍຮູ້ວ່າແມ່ນຫຍັງໄດ້ເກີດຂຶ້ນກັບຕົນ. ເພິ່ນກ່າວວ່າ ບັດນີ້ເຮົາຮູ້ແນ່ແລ້ວວ່າອົງພະຜູ້ເປັນເຈົ້າໄດ້ໃຊ້ເທວະດາຂອງພະອົງມາຊ່ວຍກອບກູ້ເອົາເຮົາໃຫ້ພົ້ນຈາກກຳມືຂອງເຮໂຣດ ແລະ ການປອງຮ້າຍຂອງພວກຊາວຢິວ. ການຊ່ວຍເຫຼືອທີ່ມາຈາກອົງພະຜູ້ເປັນເຈົ້າບໍ່ໄດ້ມີແຕ່ສະເພາະກັບເປໂຕໃນພັນທະສັນຍາໃໝ່ເທົ່ານັ້ນ, ແຕ່ເຮົາຍັງເຫັນຫຼາຍສະຖານະການທີ່ພະເຈົ້າໄດ້ຍື່ນມືຊ່ວຍເຫຼືອປະຊາຊົນຂອງພະອົງ. ເຮົາເຫັນວ່າພະເຈົ້າໄດ້ນຳໃຊ້ໂມເຊໃນການທີ່ແຍກທະເລ ແມ່ນບໍ່? ທະເລແດງທີ່ໃຫ້ອອກເປັນສອງສ່ວນ ທີ່ພວກເຂົາໄດ້ຂ້າມທະເລແດງ. ແລະ ນອກຈາກນັ້ນ ເຮົາຍັງເຫັນເອລີຢາ ທີ່ເມື່ອທະຫານທີ່ກຳລັງຈະມາຈັບກຸມລາວ ລາວອະທິຖານພະເຈົ້າທີ່ຈະປິດຕາພວກທະຫານ ກໍເຮັດໃຫ້ລາວສາມາດປອດໄພຍ້ອນການຊ່ວຍເຫຼືອທີ່ມາຈາກອົງພະຜູ້ເປັນເຈົ້າ. ແລະ ຍັງມີຫຼາຍສະຖານະການໃນພະຄຳພີທີ່ເປັນຫຼັກຖານທີ່ເຮັດໃຫ້ເຮົາຮູ້ວ່າພະເຈົ້າຢູ່ຄຽງຂ້າງ ແລະ ການຊ່ວຍເຫຼືອອັນສັກສິດທີ່ມາຈາກອົງພະຜູ້ເປັນເຈົ້າເກີດຂຶ້ນກັບຜູ້ຄົນທີ່ເຊື່ອພະເຈົ້າ. ແລະ ພີ່ນ້ອງເດ ມີສະຖານະການໃດຂອງພີ່ນ້ອງນະຕອນນີ້ທີ່ພີ່ນ້ອງຮູ້ສຶກວ່າບໍ່ມີທາງອອກ, ມີທາງຕັນ, ບໍ່ຮູ້ວ່າຈະໄປຈັ່ງໃດຕໍ່? ແຕ່ຢາກໃຫ້ຖ້ອຍຄຳໃນມື້ນີ້ ໃນຂໍ້ນີ້ທີ່ເປັນການຢ້ຳເຕືອນພີ່ນ້ອງອີກຮອບໜຶ່ງວ່າ ພະເຈົ້າຊ່ວຍເຫຼືອ ແລະ ສິ່ງທີ່ພີ່ນ້ອງຄິດເບິ່ງວ່າມັນເປັນທາງຕັນ, ພະເຈົ້າມີແນວທາງທີ່ຈະຊ່ວຍເຫຼືອພີ່ນ້ອງ. ແລະ ໃນຂໍ້ທີ 12 ເມື່ອເປໂຕຄິດໄດ້ດັ່ງນີ້ແລ້ວ, ເພິ່ນກໍໄປເຮືອນຂອງມາຣີ ແມ່ຂອງໂຢຮັນ ຜູ້ທີ່ມີອີກຊື່ວ່າມາຣາໂກ. ທີ່ນັ້ນມີຫຼາຍຄົນໄດ້ມາຮ່ວມຊຸມນຸມກັນ ແລະ ພາວະນາອະທິຖານຢູ່. ເມື່ອເປໂຕເຄາະປະຕູເຮືອນ, ກໍມີສາວໃຊ້ຄົນໜຶ່ງຊື່ວ່າໂຣດາໄດ້ໄປເບິ່ງປະຕູ. ເມື່ອນາງຈື່ສຽງຂອງເປໂຕຈຶ່ງດີໃຈທີ່ສຸດ ແລ້ວແລ່ນກັບຄືນມາໂດຍບໍ່ໄດ້ໄຂປະຕູໃຫ້ ແລະ ບອກວ່າເປໂຕກຳລັງຢືນຢູ່ໜ້າປະຕູເຮືອນ. ພວກເຂົາໄດ້ເວົ້າໃຫ້ນາງວ່າ ເຈົ້າເສຍສະຕິແລ້ວ, ແຕ່ນາງຢືນຢັນວ່າແມ່ນເປໂຕແທ້. ດັ່ງນັ້ນພວກເຂົາຈຶ່ງຕອບວ່າ ຄົງແມ່ນເທວະດາປະຈຳຕົວຂອງເປໂຕ. ແຕ່ເປໂຕຍັງເຄາະປະຕູຢູ່, ແລ້ວໃນທີ່ສຸດພວກເຂົາກໍໄປໄຂປະຕູໃຫ້. ເມື່ອພວກເຂົາເຫັນວ່າແມ່ນເປໂຕ, ພວກເຂົາກໍມີຄວາມງຶດປະຫຼາດໃຈຫຼາຍ. ເປໂຕໄດ້ໃຊ້ມືເຮັດສັນຍານໃຫ້ພວກເຂົາມິດ ແລະ ໄດ້ເລົ່າໃຫ້ພວກເຂົາຟັງເຖິງເລື່ອງທີ່ອົງພະຜູ້ເປັນເຈົ້າໄດ້ນຳຕົວຕົນອອກມາຈາກຄຸກຢ່າງໃດ. ແລະ ເປໂຕກໍສັ່ງວ່າ ຈົ່ງບອກເລື່ອງນີ້ໃຫ້ຢາໂກໂບ ແລະ ພວກພີ່ນ້ອງທີ່ເຊື່ອທັງຫຼາຍໃຫ້ຮູ້ດ້ວຍ. ເມື່ອເພິ່ນສັ່ງແລ້ວກໍອອກໄປທີ່ອື່ນ. ເມື່ອຮຸ່ງເຊົ້າມາກໍເກີດການສັບສົນວຸ່ນວາຍໃຫຍ່ໃນທ່າມກາງຂອງພວກທະຫານຂອງພວກເຂົາ ຖາມກັນວ່າ ມີຫຍັງເກີດຂຶ້ນກັບເປໂຕ? ເມື່ອເຮໂຣດຊອກຫາເປໂຕບໍ່ພົບ, ດັ່ງນັ້ນເພິ່ນຈຶ່ງສືບຖາມທະຫານຍາມ ແລະ ສັ່ງໃຫ້ປະຫານຊີວິດພວກເຂົາເສຍ. ຫຼັງຈາກເຫດການນີ້ແລ້ວ, ເຮໂຣດກໍໜີຈາກແຂວງຢູດາຍ ແລະ ໄປອາໄສຢູ່ເມືອງໄກຊາເຣຍ. ເມື່ອເປໂຕລາວໄດ້ຮັບການຊ່ວຍເຫຼືອຈາກອົງພະຜູ້ເປັນເຈົ້າ, ສິ່ງແລກທີ່ລາວເຮັດກໍຄືລາວກັບເມືອຫາພີ່ນ້ອງຂອງຕົນ, ກັບໄປຫາຊຸມຊົນທີ່ລາວຢູ່ ເພື່ອໃຫ້ພວກເຂົາໄດ້ເຫັນວ່າພະເຈົ້າໄດ້ເຮັດການອັດສະຈັນແບບໃດ ແລະ ພະເຈົ້າໄດ້ຊ່ວຍກູ້ລາວແນວໃດ. ລາວໄດ້ບອກໃຫ້ຄົນອື່ນໄດ້ຮູ້ ຄືລາວໄດ້ບອກວ່າ ຈົ່ງບອກເລື່ອງນີ້ໃຫ້ຢາໂກໂບ ແລະ ພີ່ນ້ອງທີ່ເຊື່ອທັງຫຼາຍໃຫ້ຮູ້ດ້ວຍ. ຄືການອັດສະຈັນ ຫຼືວ່າການຊ່ວຍເຫຼືອທີ່ພະເຈົ້າທີ່ໃຫ້ເກີດຂຶ້ນກັບເຮົາ, ລາວບໍ່ໄດ້ເກັບໄວ້, ແຕ່ລາວບອກວ່າ ເມື່ອລາວເລົ່າໃຫ້ຄົນອື່ນຟັງ ແລະ ໃຫ້ຄົນອື່ນໄປເລົ່າໃຫ້ຄົນອື່ນຟັງອີກ ເພື່ອວ່າຫຍັງ? ເພື່ອວ່າເລື່ອງລາວຂອງພະເຈົ້າ, ການຊ່ວຍເຫຼືອທີ່ມາຈາກອົງພະຜູ້ເປັນເຈົ້າຈະໄດ້ຂະຫຍາຍອອກໄປ. ພີ່ນ້ອງ, ຖ້າມີການຊ່ວຍເຫຼືອໃດທີ່ພີ່ນ້ອງໄດ້ຮັບຈາກອົງພະຜູ້ເປັນເຈົ້າ, ຢ່າເກັບໄວ້. ເປັນພະຍານໃນລິດເດດອຳນາດຂອງພະເຈົ້າ, ໃນການຊ່ວຍເຫຼືອທີ່ສັກສິດທີ່ມາຈາກອົງພະຜູ້ເປັນເຈົ້ານັ້ນ ໃຫ້ກັບພີ່ນ້ອງຄົນອື່ນໄດ້ຮູ້, ໃຫ້ກັບຄົນອື່ນໄດ້ເຫັນ, ເພື່ອວ່າເລື່ອງລາວເຫຼົ່ານີ້ຈະເປັນພະຍານເຖິງພະເຈົ້າ, ເຖິງລິດອຳນາດຂອງອົງພະຜູ້ເປັນເຈົ້າ. ເມື່ອເຮົາໄດ້ຮັບແລ້ວ, ຢ່າເກັບມັນໄວ້, ແຕ່ໃຫ້ເຮົາໄດ້ແບ່ງປັນສິ່ງນີ້ໃຫ້ກັບຄົນອື່ນໄດ້ເຮັດ. ໃນພະຄຳໃນມື້ນີ້ເນາະ ພີ່ນ້ອງ, ຢາກໜູນໃຈພີ່ນ້ອງສອງຢ່າງ ກໍຄືວ່າ ການຊ່ວຍເຫຼືອທີ່ມາຈາກອົງພະຜູ້ເປັນເຈົ້າຍັງຈະມີໃນຊີວິດຂອງເຮົາ. ເຖິງແມ້ວ່າເຮົາເບິ່ງ ມັນອາດຈະເບິ່ງຄືທາງຕັນ, ມັນອາດຈະເບິ່ງຄືເປັນໄປບໍ່ໄດ້, ແຕ່ເຮົາເຊື່ອວ່າພະເຈົ້າຜູ້ທີ່ຊ່ວຍເຫຼືອຄົນອື່ນໆໃນພະຄຳພີ ຫຼືແມ້ແຕ່ເປໂຕ, ພະເຈົ້າອົງດຽວກັນທີ່ຍັງຈະຊ່ວຍເຫຼືອ ແລະ ຊີ້ທາງໃຫ້ເຮົາຊ່ວຍເຫຼືອໃນສະຖານະການທີ່ເບິ່ງຄືເປັນໄປບໍ່ໄດ້ໃນຊີວິດຂອງເຮົາ. ແລະ ເມື່ອເຮົາໄດ້ຮັບການຊ່ວຍເຫຼືອແລ້ວ, ຢ່າໃຫ້ເຮົາໄດ້ເກັບໄວ້, ແຕ່ໃຫ້ເຮົາແບ່ງປັນ ແລະ ໃຫ້ຄົນອື່ນໄດ້ເປັນພະຍານຮ່ວມກັນກັບເຮົາ. ອະທິຖານນຳກັນ. ພະເຈົ້າ, ຂໍພະອົງທີ່ຈະເປັນຜູ້ທີ່ຊ່ວຍເຫຼືອພວກລູກດ້ວຍ ໃນສະຖານະການທີ່ພວກລູກເບິ່ງຄືເປັນໄປບໍ່ໄດ້ໃນຊີວິດຂອງພວກລູກ, ໃຫ້ຄວາມເຊື່ອຂອງພວກລູກ ແລະ ໃຫ້ການປັກຕາຂອງພວກລູກເບິ່ງທີ່ພະອົງພຽງຜູ້ດຽວ ແລະ ພວກລູກເຊື່ອ ແລະ ໄວ້ວາງໃຈວ່າພະເຈົ້າຈະເປັນຜູ້ທີ່ຊ່ວຍເຫຼືອໃນສະຖານະການທີ່ເບິ່ງຄືເປັນທາງຕັນ, ເບິ່ງຄືເປັນໄປບໍ່ໄດ້ໃນຊີວິດຂອງພວກລູກ. ອະທິຖານໃນນາມຍິ່ງໃຫຍ່ຂອງພະເຢຊູຄຣິດເຈົ້າ. ເອເມນ. ຂໍໃຫ້ພະເຈົ້ານຳພາພີ່ນ້ອງ ແລະ ໃຫ້ພີ່ນ້ອງໄດ້ມີຄວາມເຊື່ອ ແລະ ໄວ້ວາງໃຈໃນການຊ່ວຍເຫຼືອຂອງພະຜູ້ເປັນເຈົ້າໃນຊີວິດຂອງພີ່ນ້ອງ. ເອເມນ. ຂໍພະເຈົ້າອວຍພອນພີ່ນ້ອງເບິດທຸກຄົນ.